ເຮືອນເພິ່ນນີ້ໄປແລ້ວເນາະ. ໂອ້ຍ ນ້ຳມັນຖ້ວມເຮືອນແມ່ເຖົ້າແລ້ວ. ຕາຍ ຕາຍ ຮອດໜ້າຮ້ານແລ້ວນີ້ນະ. ໂອ້ ໜັກໜ່ວງ ໜັກໜ່ວງ ພີ່ນ້ອງເອີຍ ມາຊ່ອຍກັນເວີຍ. ເບິ່ງເຄື່ອງໄຫຼອອກມາ ຮັບເຄື່ອງໄຫຼຈາກຮ້ານ. ເບິ່ງໜ້າຮ້ານບັກສູງໆ ນ້ຳຮອດແລ້ວ. ລົດມຶງໄວ້ໃກ້ຕົວະ ລົດມຶງໄວ້ໃກ້ເລີຍ. ເຄື່ອງຫຼາຍ ຖ້າຮັບເຄື່ອງຫຼາຍຈາກຮ້ານປະຈຳ. ເອົາຂຶ້ນມາໄວ້ທາງນີ້ແມ່ ມາຈັກໜ້ອຍກໍໄຫຼອີກ ອັນນັ້ນນະ ເອົາມາທາງນີ້. ໂອ້ຍ ຢ່າສະຫົວ. ຕົວນັ້ນກໍຈັກໜ້ອຍໄຫຼອີກແລ້ວຫັ້ນນະ. ພໍ່ເຖົ້າ ເອົາມາໄວ້ທາງນີ້ ຜູ້ໜຶ່ງໄຫຼອີກແລ້ວ. ເບິ່ງພີ່ນ້ອງ ຕາຍ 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 ເຊົາຢ່າຝົນເອີຍ. ຕົວນັ້ນກໍຂົນມາໄວ້ທາງນີ້ເລີຍ. ງູໃຫຍ່ອະ. ຕາຍແລ້ວ ຕາຍແລ້ວ ເຮັດຈັ່ງໃດວະນີ້? ຖ້າເຂົາບໍ່ມາຈົກຕົວນັ້ນ ເຮືອນພໍ່ເຖົ້າໄວ້ຖ້ວມເມືອໄດ້ຫັ້ນນະ. ເດີ ຢູ່ຫັ້ນເດີ ຢ້ານເດີ ຢ້ານຕົກເດີ ຢູ່ໃນຫັ້ນເດີ. ໂອ້ຍ ຢ້ານຕົກເດ້ລູກ ຢູ່ໃນຫັ້ນເບິ່ງເອົາເດີ. ເບິ່ງຊ່ວຍກັນເດີພີ່ນ້ອງ ຝົນຕົກແຮງ ນ້ຳໄຫຼບໍ່ທັນ ສາເຫດມາຈາກການເຂົາຕັນທໍ່ລະບາຍນ້ຳ ໂຖມດິນ ຮ່ອງນ້ຳ ແລ້ວເອົາທໍ່ນ້ອຍໃສ່ໂຖມ ບັງເອົາດິນ ໃຜເວົ້າກໍບໍ່ຟັງ. ນີ້ ດຽວນີ້ນ້ຳໄຫຼບໍ່ທັນ ໄຫຼມາຕາມທາງຖ້ວມເຮືອນປະຊາຊົນໝົດ ຄອກແບ້ພໍ່ເຖົ້າ ສູນແບ້ພໍ່ເຖົ້າຖ້ວມໝົດ ຍ້າຍແບ້ມາເຮືອນຍາຍ ນ້ຳມັນຖ້ວມເຮືອນຍາຍແລ້ວດຽວນີ້. ຖ້ານ້ຳຖ້ວມເຮືອນຍາຍ ແມ່ນໃຜຮັບຜິດຊອບ? ເຄື່ອງຂາຍຮ້ານປະຈຳກໍໄຫຼມາໝົດ ຄວາມເສຍຫາຍໜັກໜ່ວງ. ໃຫ້ຜູ້ຖົມມັນຮ່ອງລະບາຍນ້ຳຮັບຜິດຊອບ ເຂົາຄືບໍ່ຮັບຜິດຊອບ? ເຮັດຈັ່ງໃດບັດນີ້? ມາເບິ່ງຊ່ວຍກັນເດີພີ່ນ້ອງ. ຕາຍ ຕາຍ ແມ່ນ້ຳ. ເບິ່ງຄົນຖ້າຮັບເຄື່ອງ. ຮະ? ສາງເຖົ້ານ້ອຍກໍຖ້ວມໝົດ. ກໍໄດ້ມີແຮງກໍໄດ້. ເອົາແມ່ນ ແມ່ນຫຍັງຫັ້ນນະ ໄຫຼມາຫັ້ນນະ. ໂອ້ ປານນີ້ຍັງບໍ່ເຊົາແຕ່ຕອນເຊົ້າ ລຸຍຮອດເຮືອນພໍ່ເຖົ້າແລ້ວ. ເບິ່ງຄົນຖ້າຮັບເຄື່ອງຫຼາຍ. ເບິ່ງນ້ຳ ນ້ຳຖ້ວມເຮືອນໝົດແລ້ວ. ຄອກແບ້ ຄອກເປັດ ຄອກໄກ່ ຄອກໝູ ຄອກງົວພໍ່ເຖົ້າ ນ້ຳຖ້ວມໝົດ. ກຳລັງເອົາແບ້ອອກຈາກຄອກ ຊິໄດ້ຈັກໂຕບໍ່ຮູ້ແຫຼະ. ຖົມນ້ຳບໍ່ເບິ່ງ ຮ່ອງນ້ຳບາດລະບາຍບໍ່ທັນ ນ້ຳຝົນຕົກຫຼາຍ. ເບິ່ງແບ້ ຕາຍໂຕນ ແບ້ນ້ອຍ. ກຳລັງຍ້າຍແບ້ອອກຈາກສູນ ນ້ຳຮອດແຕ່ຄອກແບ້ແລ້ວ. ອຸ້ມເອົາໂຕນ້ອຍໆຫັ້ນນະແມ່ ພຸ້ນໂຕນ້ອຍທາງຫຼັງຫັ້ນນະ. ໄປເອົາໂຕນັ້ນກ່ອນແມ່. ຕາຍໂຕນ. ໄປ. ຢູ່ພຸ້ນເອົາອອກແລ້ວ ສູນນັ້ນນະ. ຄອກນັ້ນໝົດແລ້ວ ຄອກນັ້ນເດ້. ຕົວເປັດບໍ່ເປັນຊັ້ນຫວາ ຕົວເປັດນະ. ເປັດນະ. ໝົດ. ໃຫ້ສູນນີ້ແມ່ນແລ້ວກະ ສູນນີ້ນະ. ຕົວນີ້ອອກແມ່ນແລ້ວກະ. ໃຫ້ ຍັງຕົວນັ້ນນະ. ຕົວນັ້ນກໍອອກແລ້ວ.